ສະບາຍດີ ພົບກັບມີໂຮມຟາມ. ມື້ນີ້ແມ່ເສີມມາຊວນກັນປູກຜັກເນາະ ເພາະວ່າອາກາດເລີ່ມເຢັນແລ້ວ. ອາກາດເຢັນແບບນີ້ເນາະ ປູກຜັກກໍງາມເນາະ ສຳລັບມືໃໝ່ ຫຼືວ່າຜູ້ໃດທີ່ຊຳນານແລ້ວ ປູກແຮງງາມເນາະ. ປູກໄດ້ທັງໃນດິນ ແລ້ວກໍທັງແບບໃນນ້ຳເນາະ. ເຮົາຈະມາຊວນກັນປູກຜັກກິນເລັກໆນ້ອຍໆເນາະ ກໍບໍ່ຈຳເປັນຕ້ອງປູກຫຼາຍເນາະ ເພາະເຮົາບໍ່ໄດ້ປູກຂາຍເນາະ. ເຮົາປູກໃນກ່ອງໂຟມກໍແມ່ນສະບາຍເນາະ. ຜັກທຸກປະເພດເນາະທີ່ປູກໃນດິນ ເຮົາກໍສາມາດປູກໃສ່ກ່ອງໂຟມລະບົບນ້ຳນິ່ງແບບນີ້ໄດ້ເນາະ. ແມ່ເສີມກໍເປັນມືໃໝ່ເນາະ ບໍ່ໄດ້ເກັ່ງເນາະ ແຕ່ວ່າແຄ່ກໍມາຊວນກັນປູກຜັກກິນຊື່ໆ ເພາະວ່າເຮົາກໍຊື້ຜັກກິນເອງຢູ່ແລ້ວເນາະ. ເຮົາກິນປູກຜັກແບບນີ້ ເຮົາຈະໄດ້ກິນຜັກສະອາດ. ແລ້ວກໍສຳລັບອຸປະກອນໃນການປູກຜັກໄຮໂດຣເນາະ ກໍຈະມີຂາຍຢູ່ໃນເຟສບຸກ ຢູ່ໃນຮ້ານກະເສດທົ່ວໄປເນາະ ມີຫຼາຍເນາະ ສຳລັບອຸປະກອນປູກຜັກ ຊອກຊື້ໄດ້ເລີຍເດີ. ໃນຜັກທີ່ຈະນຳໄປປູກເນາະ ກໍຈະເປັນໃນຜັກທີ່ເຂົາເຈົ້າຂາຍທົ່ວໄປ ທີ່ວ່າຄືຜັກປູກໃນດິນຫັ້ນແຫຼະ ຂາຍຊື້ເປັນຊອງກໍໄດ້ເນາະ. ແມ່ເສີມກໍຊື້ແບບນັ້ນຄືກັນ ເຮົາປູກກິນເອງ ເຮົາບໍ່ຈຳເປັນຕ້ອງຊື້ແບບແກ່ນຜັກແພງໆຊີ້ຫັ້ນນະ. ອັນນີ້ແມ່ເສີມກໍຊື້ແບບນັ້ນມາປູກ ມັນກໍງາມຄືກັນ. ຖ້າຜູ້ໃດປູກຜັກແບບໃດເນາະ ປູກໃນດິນໃນນ້ຳ ກໍຄອມເມັນໃຫ້ແມ່ເສີມຮຽນຮູ້ນຳເດີ. ຖ້າຄລິບນີ້ມີປະໂຫຍດ ຝາກກົດໄລກົດແຊເດີ. ຂອບໃຈຫຼາຍທີ່ຮັບຊົມຄລິບວິດີໂອຂອງມີໂຮມຟາມ.